ສະບາຍດີພີ່ນ້ອງທີ່ຮັກ, ຍິນດີຕ້ອນຮັບກັບມາເຂົ້າສູ່ການເຂົ້າເຝົ້າດ່ຽວຮ່ວມກັນໃນມື້ນີ້. ຫວັງວ່າບົດເລື່ອງທີ່ຜ່ານມາໄດ້ພາພີ່ນ້ອງໃນການທີ່ຈະເຂົ້າລົງເລິກໃນຖ້ອຍຄຳຂອງອົງພະຜູ້ເປັນເຈົ້າ ແລະ ໃນບົດເລື່ອງໃໝ່ທີ່ພວກເຮົາຈະຮຽນນຳກັນໃນອີກສອງສາມອາທິດຂ້າງໜ້ານີ້, ເຮົາຈະໄດ້ຮຽນຮູ້ກ່ຽວກັບພະເຈົ້າຜູ້ຊົງເປັນ. ພີ່ນ້ອງຄິດວ່າພະເຈົ້າຂອງເຮົາເປັນແນວໃດ? ພະອົງແມ່ນໃຜ? ພະອົງມີຄຸນລັກສະນະແນວໃດ? ຫວັງວ່າຖ້ອຍຄຳທີ່ພວກເຮົາຈະໄດ້ຮຽນຮ່ວມກັນໃນອາທິດຕໍ່ໄປນີ້ ຈະຊ່ວຍພວກເຮົາໄດ້ຮູ້ຈັກພະເຈົ້າອົງທີ່ເຮົານະມັດສະການຫຼາຍຂຶ້ນ. ອາທິດທຳອິດ ຫຼື ມື້ທຳອິດທີ່ພວກເຮົາຈະຮຽນນຳກັນນີ້ກໍຄື ພະເຈົ້າຜູ້ຊົງເປັນນິລັນ. ມື້ນີ້ເຮົາຈະຮຽນກ່ຽວກັບຄຳວ່າ ພະເຈົ້າຜູ້ຊົງເປັນຜູ້ຕົ້ນ ແລະ ຜູ້ປາຍ. ໃຫ້ພີ່ນ້ອງເປີດໄປເລີຍເນາະ ພະຄຳເອສາຍາ, ເຮົາຈະຮຽນຢູ່ພະຄຳພີເດີມເນາະ, ຢູ່ພະຄຳເອສາຍາບົດທີ 44. ເອົາ ໃຫ້ເວລາພີ່ນ້ອງຈັກໜ້ອຍໜຶ່ງໃນການທີ່ຈະເປີດໄປ. ເອົາລະ ແລ້ວຂ້າພະເຈົ້າຈະອ່ານຢູ່ໃນຂໍ້ທີ 6. ພະເຈົ້າຍາເວ ອົງກະສັດຂອງຊາດອິດສະຣາເອນ ແລະ ອົງພະຜູ້ໄຖ່ຂອງພວກເຂົາ ຄືພະເຈົ້າຍາເວ ອົງຊົງລິດອຳນາດຍິ່ງໃຫຍ່ ໄດ້ກ່າວໄວ້ດັ່ງນີ້ ເຮົາເປັນຜູ້ຕົ້ນ ແລະ ເປັນຜູ້ປາຍ, ບໍ່ມີພະອື່ນໃດນອກເໜືອຈາກເຮົາແລ້ວ. ຮ່ວມໃຈກັນອະທິຖານ. ພະບິດາເຈົ້າ, ຂອບຄຸນສຳລັບຖ້ອຍຄຳຂອງພະອົງທີ່ມາເຖິງພວກລູກໃນມື້ນີ້. ຂໍພະເຈົ້າເປີດຄວາມເຂົ້າໃຈ ໃຫ້ພວກເຮົາໄດ້ເຊື່ອໃນຄວາມເປັນອົງພະຜູ້ເປັນເຈົ້າ, ໃຫ້ພວກເຮົາໄດ້ດຳລົງຢູ່ໂດຍການນະມັດສະການພະອົງ, ພະເຈົ້າຂອງເຮົາຜູ້ນີ້ວ່າພະອົງແມ່ນໃຜ. ພະບິດາເຈົ້າຂ້າ, ໂປດນຳພາພວກເຮົາທີ່ຈະດຳລົງຊີວິດຢູ່ພາຍໃຕ້ການປົກຄອງຂອງພະອົງ, ເພື່ອໃຫ້ພະເຈົ້າໄດ້ນຳທາງພວກລູກທີ່ຈະຍ່າງຢູ່ໃນຮົ່ມພະຄຸນຂອງພະເຈົ້າຕໍ່ໄປ. ໂປດສອນພວກເຮົາດ້ວຍ ທີ່ຈະນະມັດສະການພະອົງດ້ວຍຈິດວິນຍານ ແລະ ດ້ວຍຄວາມຈິງ, ເພາະເຮົາຮູ້ວ່າພະເຈົ້າເປັນໃຜ. ລູກຈຶ່ງອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ພະຄຳເອສາຍານີ້ໄດ້ເປີດເຜີຍຄວາມເປັນອົງພະຜູ້ເປັນເຈົ້າຂອງພວກເຮົາໃຫ້ເຫັນວ່າພະອົງເປັນຫຍັງ? ຜູ້ຕົ້ນ ແລະ ເປັນຜູ້ປາຍ. ພະອົງດຳລົງຢູ່ນິດນິລັນ. ພະອົງມີລິດອຳນາດສູງສຸດ ແລະ ພະອົງບໍ່ມີໃຜສາມາດທຽບທານ, ບໍ່ມີພະອື່ນເໝືອນກັບພະອົງໄດ້. ພະອົງຜູ້ດຽວເທົ່ານັ້ນຄືພະເຈົ້າ ແລະ ບໍ່ມີຜູ້ໃດ, ບໍ່ມີຮູບເຄົາລົບໃດ, ບໍ່ມີການສ້າງຂອງມະນຸດຜູ້ໃດ ຫຼື ບໍ່ມີພະອື່ນ ທີ່ສາມາດຊ່ວຍໄຖ່ພວກເຮົາທັງຫຼາຍໃຫ້ໄດ້ຮັບຄວາມລອດພົ້ນ ຫຼື ສ້າງພວກເຮົາຂຶ້ນມາໃຫ້ມີຊີວິດ ແລະ ລົມຫາຍໃຈ ຫຼື ບໍ່ມີພະໃດທີ່ຊ່ວຍຄ້ຳຈູນທຸກສິ່ງທີ່ຢູ່ໃນໂລກນີ້. ພະຄຳຕອນນີ້ໄດ້ເຕືອນຈິດໃຈຂອງພວກເຮົາທັງຫຼາຍໃຫ້ກັບມາເບິ່ງວ່າພະເຈົ້າຂອງພວກເຮົາແມ່ນໃຜ, ໃຫ້ກັບມາໄວ້ວາງໃຈຄວາມເປັນຢູ່ນິລັນຂອງພະເຈົ້າຜູ້ໃຫ້ຊີວິດ, ພະເຈົ້າຜູ້ຊົງອະໄພ ແລະ ພະເຈົ້າຜູ້ຊົງຕື່ມເຕັມພະສັນຍາຂອງພະອົງ. ພີ່ນ້ອງມີໃຜແດ່ທີ່ພີ່ນ້ອງເຄີຍຮູ້ຈັກວ່າຄົນຄົນນັ້ນດຳລົງຢູ່ນິລັນການ, ເປັນອຳມະຕະ, ບໍ່ມີວັນສູນສິ້ນ? ຕັ້ງແຕ່ທີ່ຂ້າພະເຈົ້າຮູ້ຄວາມມາ, ຂ້າພະເຈົ້າຄິດບໍ່ພໍ້ ຫຼື ຄິດບໍ່ອອກເລີຍວ່າ ມີໃຜແດ່ທີ່ສາມາດເປັນຄືພະເຈົ້າໄດ້ ຫຼື ມີພະໃດແດ່ທີ່ສາມາດທຽບທານພະເຈົ້າທີ່ເຮົາກຳລັງເວົ້າຢູ່ນີ້. ພະເຈົ້າອົງນີ້ມີນາມວ່າພະເຈົ້າຍາເວ, ອົງເປັນຜູ້ຕົ້ນ ແລະ ຜູ້ປາຍ. ພະອົງຊົງເປັນຢູ່ນິລັນ ແລະ ພະອົງມີອຳນາດສູງສຸດ. ຄືຢູ່ໃນຂໍ້ທີ 6 ທີ່ເຮົາໄດ້ອ່ານໄປເມື່ອກີ້, ພະອົງກ່າວວ່າ ເຮົາເປັນຜູ້ຕົ້ນ ແລະ ເປັນຜູ້ປາຍ, ບໍ່ມີພະເຈົ້າອື່ນໃດນອກເໜືອຈາກເຮົາແລ້ວ. ພະອົງກຳລັງບອກພວກເຮົາວ່າ ພະອົງບໍ່ໄດ້ຖືກກັກຂັງໄວ້ດ້ວຍການເວລາ, ດ້ວຍສະຖານະການ, ດ້ວຍການເຮັດຂອງມະນຸດ. ພະອົງດຳລົງຢູ່ເປັນນິດນິລັນ ເໜືອທ່າມກາງເວລາ. ເຖິງວ່າພະເຈົ້າຈະຕ້ອງໄດ້ສົ່ງພະເຢຊູຄຣິດມາຕາຍທີ່ເທິງໄມ້ກາງແຂນ, ແຕ່ພະອົງກໍຍັງດຳລົງຢູ່. ພະເຈົ້າອົງນີ້ເທົ່ານັ້ນຄືພະຜູ້ສ້າງ, ຄືຜູ້ທີ່ຄ້ຳຈູນທຸກສິ່ງໃຫ້ຢູ່ສະເໝີໄປ. ການຊົງຢູ່ຂອງພະຜູ້ເປັນເຈົ້າເປັນການທີ່ສະແດງໃຫ້ຜູ້ທີ່ນະມັດສະການພະອົງໃຫ້ຮູ້ວ່າລິດອຳນາດຂອງພະອົງເປັນແນວໃດ. ຢູ່ພະຄຳພະນິມິດບົດທີ 22 ຂໍ້ທີ 13 ພະອົງໄດ້ກ່າວໄວ້ ເຮົາຄືອາລາຟາ ແລະ ໂອເມກາ, ເປັນຜູ້ກົກ ແລະ ເປັນຜູ້ສຸດທ້າຍ, ເປັນເບື້ອງຕົ້ນ ແລະ ເປັນເບື້ອງປາຍ. ຄືເບິ່ງການຊົງສ້າງຂອງພະເຈົ້າເກີດຂຶ້ນ 2000 ກວ່າປີທີ່ຜ່ານມາ, ແຕ່ຕອນນີ້ພະອົງກໍຍັງສ້າງທຸກສິ່ງ, ພະອົງຍັງເປັນຜູ້ກົກ, ພະອົງຍັງເປັນເບື້ອງຕົ້ນ, ພະອົງຍັງເປັນຜູ້ປາຍ ແລະ ພະອົງຍັງເປັນຜູ້ສຸດທ້າຍຂອງສັບພະທຸກສິ່ງທີ່ພະອົງໄດ້ສ້າງ. ຢູ່ເພງສັນລະເສີນບົດທີ 90 ຂໍ້ທີ 2, ກ່ອນທີ່ພູຜາປ່າໄມ້ຖືກສ້າງຂຶ້ນມາ, ກ່ອນທີ່ໂລກເຮົາດຳລົງຄົງຕົວຢູ່ຢ່າງນີ້, ພະອົງເປັນພະເຈົ້າອົງເປັນຢູ່ຊົ່ວນິລັນການ ແລະ ເປັນພະເຈົ້າທີ່ດຳລົງຢູ່ສືບໄປເປັນນິດ. ພີ່ນ້ອງ, ຄວາມເປັນອົງພະຜູ້ເປັນເຈົ້ານີ້ໄດ້ນຳພາພີ່ນ້ອງໃຫ້ເຂົ້າມາຕາຕຶງ, ຕະລຶງ, ອັດສະຈັນ ແລະ ນະມັດສະການພະເຈົ້າອົງຊົງນິລັນການ, ອົງຊົງດຳລົງຢູ່ສືບໄປເປັນນິດ. ແລ້ວອີກຫຍັງ? ຖ້າມື້ນີ້ພີ່ນ້ອງຍັງລັງເລ, ພີ່ນ້ອງຍັງບໍ່ແນ່ໃຈ, ພີ່ນ້ອງຍັງມີຄຳຖາມ, ພີ່ນ້ອງຍັງສົງໄສວ່າພະເຈົ້າອົງທີ່ພີ່ນ້ອງນະມັດສະການແມ່ນໃຜ? ຂໍໃຫ້ຖ້ອຍຄຳຂອງພະເຈົ້າມື້ນີ້ເປີດຄວາມຄິດ, ເປີດຄວາມເຂົ້າໃຈ, ໂອ້ລົມກັບຫົວໃຈຂອງພີ່ນ້ອງ ແລ້ວນຳພາພີ່ນ້ອງໃຫ້ເຂົ້າມາເຊື່ອວາງໃຈໃນລິດທານຸພາບຂອງພະອົງ, ໃນການປົກຄອງອັນນິລັນຂອງພະເຈົ້າ. ພະອົງຜູ້ດຽວບໍ່ປ່ຽນແປງ. ພະອົງຜູ້ດຽວຄືຜູ້ທີ່ປົກຄອງທຸກສິ່ງຕະຫຼອດໄປເປັນນິດ. ພະອົງຜູ້ດຽວຄືຜູ້ທີ່ສາມາດເຮັດໃຫ້ພະປະສົງຂອງພະເຈົ້າສຳເລັດຂຶ້ນໃນຊີວິດຂອງພີ່ນ້ອງ. ບໍ່ວ່າຈະມີຫຼາຍຢ່າງທີ່ຢູ່ອ້ອມຂ້າງພີ່ນ້ອງປ່ຽນແປງ, ແຕ່ພະເຈົ້າເໝືອນເດີມ. ພະອົງບໍ່ປ່ຽນແປງ, ພະອົງດຳລົງຢູ່ຊົ່ວນິລັນ ແລະ ພະອົງເປັນພະເຈົ້າອົງປົກຄອງດ້ວຍລິດອຳນາດຕະຫຼອດໄປ. ເອຊາຢາກໍຍັງເວົ້າຕື່ມເຖິງຄວາມແຕກຕ່າງລະຫວ່າງພະເຈົ້າອົງຊົງດຳລົງຢູ່ຂອງພວກເຮົາ ກັບພະທີ່ຖືກສ້າງຂຶ້ນ. ລາວໄດ້ເວົ້າໄວ້ວ່າ ພະເຈົ້າຂອງເຮົານີ້ເປັນພະເຈົ້າຜູ້ດຽວທີ່ສາມາດຊ່ວຍກູ້ ແລະ ໄຖ່ມະນຸດໄດ້. ໄດ້ບອກເຖິງຄວາມຊັດເຈນວ່າພະເຈົ້າຂອງເຮົາເຮັດຫຍັງໄດ້ແດ່. ພະເຈົ້າຂອງເຮົາສາມາດສ້າງມະນຸດໃຫ້ມີຊີວິດ, ສ້າງສັບພະທຸກສິ່ງຂຶ້ນມາ. ພະອົງຊົງໃຫ້ອະໄພ, ພະອົງຊົງຊ່ວຍກູ້ໄພ່ພົນຂອງພະອົງ. ແລ້ວມາເບິ່ງພະຕ່າງໆເດ ເຮັດຫຍັງໄດ້ແດ່ ຢູ່ຂໍ້ທີ 21 ເອົາຂໍ້ທີ 22 ພີ່ນ້ອງເບິ່ງເນາະ ວ່າພະເຈົ້າເຮັດຫຍັງໄດ້ເນາະ. ເຮົາໄດ້ສ້າງເຈົ້າເພື່ອເປັນຜູ້ຮັບໃຊ້ຂອງເຮົາ. ເຮົາຈະບໍ່ລືມໄຫຼເຈົ້າ, ເຮົາຈະປັດການບາບຂອງເຈົ້າ. ຈົ່ງກັບມາຫາ, ເພາະເຮົາຜູ້ດຽວທີ່ຈະຊ່ວຍເຈົ້າໄດ້. ເຮົາຄືຜູ້ຮັບໃຊ້, ເຮົາຄືຜູ້ທີ່ພະເຈົ້າໃຫ້ອະໄພ, ເຮົາຄືຜູ້ທີ່ພະເຈົ້າບໍ່ລືມ. ແລ້ວພະເຫຼົ່ານີ້ເຮັດຫຍັງໃຫ້ເຮົາແດ່? ຖ້າວ່າມີພະທີ່ມະນຸດໄດ້ຊົງສ້າງຂຶ້ນ, ໂລຫະເນາະ, ເຮັດເປັນຮູບເຄົາລົບເປັນພະເຈົ້າ, ທຸກໆຄົນກໍຂາບໄຫວ້ ແລະ ຮັບຄວາມອັບອາຍ. ຄົນທີ່ເຮັດຮູບເຄົາລົບນັ້ນກໍເປັນພຽງແຕ່ມະນຸດ, ບໍ່ມີຄວາມວິເສດວິໂສຫຍັງ. ເຮົາເບິ່ງໄດ້ ເພິ່ນເຮັດຫຍັງໄດ້ແດ່? ມະນຸດເນາະ ໃຊ້ຕົ້ນໄມ້ສ່ວນໜຶ່ງເຮັດເປັນເຊື້ອໄຟ ແລ້ວກໍສ່ວນໜຶ່ງເຮັດເປັນຮູບເຄົາລົບ. ເອົາມາເບິ່ງອີກ ຢູ່ຂໍ້ທີ 15 ພັດ ຫຼັງຈາກເຮັດຮູບເຄົາລົບແລ້ວ ໃຊ້ໄມ້ໄປດັງຟືນຝິງໄຟແລ້ວ ກໍເອົາໄມ້ນັ້ນມາເຮັດເປັນພະຂາບໄຫວ້, ເອົາໄມ້ນັ້ນມາອົບອຸ່ນຮ່າງກາຍ ແລ້ວເອົາໄມ້ນັ້ນມາເປັນຮູບເຄົາລົບ, ກົ້ມກາບຂາບໄຫວ້ ທັງພາວະນາອະທິຖານຕໍ່ຮູບເຄົາລົບ ໂດຍເວົ້າວ່າ ພະຂອງຂ້ອຍ ໂຜດຊ່ວຍຂ້ອຍດ້ວຍເຖີດ. ພະຄຳພີເວົ້າຢ່າງຊັດເຈນ. ຮູບເຄົາລົບແນວນີ້ເນາະ ຢູ່ຂໍ້ທີ 19 ຜູ້ເຮັດຮູບເຄົາລົບບໍ່ໄດ້ມີປັນຍາ ຫຼື ມີຄວາມເຂົ້າໃຈພໍທີ່ຈະເວົ້າວ່າໄມ້ບາງສ່ວນເອົາມາເຮັດຟືນ, ມາເຮັດຖ່ານ, ມາເຮັດເຂົ້າຈີ່ປີ້ງ, ມາໃຊ້ເພື່ອປີ້ງຊີ້ນກິນ ຫຼື ສ່ວນທີ່ເຫຼືອຂ້ອຍເອົາມາເຮັດຮູບເຄົາລົບ. ບັດນີ້ຂ້ອຍກຳລັງກົ້ມກາບທ່ອນໄມ້ທ່ອນໜຶ່ງ. ພີ່ນ້ອງ, ບັນດາພະອື່ນໆທີ່ມະນຸດສ້າງຂຶ້ນບໍ່ມີລິດເດດຫຍັງ. ມີແຕ່ພະເຈົ້າຢາເວ, ພະເຈົ້າອົງນີ້ທີ່ເຮົານະມັດສະການ, ພະເຈົ້າຜູ້ດຽວທີ່ຊ່ວຍກູ້ໃຫ້ອະໄພ ແລະ ບໍ່ລືມໄຫຼພວກເຮົາ. ຢູ່ເອຊາຢາບົດທີ 43 ຂໍ້ທີ 11 ເຮົາຜູ້ດຽວເທົ່ານັ້ນທີ່ເປັນພະເຈົ້າຢາເວເດີ. ເຮົາແຕ່ຜູ້ດຽວຊ່ວຍພວກເຈົ້າໃຫ້ພົ້ນໄດ້. ຢູ່ເພງສັນລະເສີນບົດທີ 115 ຂໍ້ທີ 4 ຫາ 8 ພະຂອງພວກເຂົານັ້ນເຮັດດ້ວຍເງິນດ້ວຍຄຳ ຖືກສ້າງຂຶ້ນມາດ້ວຍມືຂອງມະນຸດ. ພະເຫຼົ່ານີ້ບໍ່ມີປາກ ແຕ່ພັດເວົ້າຈາບໍ່ເປັນ. ພະເຫຼົ່ານີ້ມີປາກ ແຕ່ພັດເວົ້າຈາບໍ່ເປັນ. ພະເຫຼົ່ານີ້ມີຕາ ແຕ່ເບິ່ງບໍ່ເຫັນ. ພະເຫຼົ່ານີ້ມີຫູ ແຕ່ບໍ່ໄດ້ຍິນ. ພະເຫຼົ່ານີ້ມີດັງ ແຕ່ດົມກິ່ນບໍ່ໄດ້. ພະເຫຼົ່ານີ້ມີມື ແຕ່ຈັບປາຍບໍ່ໄດ້. ພະເຫຼົ່ານີ້ມີຕີນ ແຕ່ຍ່າງໄປມາບໍ່ໄດ້. ພະເຫຼົ່ານີ້ເຮັດໃຫ້ມີສຽງອອກຈາກລຳຄໍບໍ່ໄດ້. ຂໍໃຫ້ທຸກຄົນທີ່ສ້າງພວກພະ ແລະ ໄວ້ໃຈໃນມັນ ຈົ່ງກາຍເປັນດັ່ງຮູບປັ້ນເຫຼົ່ານັ້ນເຖີດ. ພະຄຳພີເວົ້າຢ່າງຊັດເຈນວ່າພະເຈົ້າຂອງເຮົາແມ່ນໃຜ. ພີ່ນ້ອງຮູ້ຫຼືຍັງວ່າພະເຈົ້າຂອງເຮົາມີລິດທານຸພາບຫຼາຍສ່ຳໃດ? ພະອົງບໍ່ເປັນພຽງແຕ່ສ້າງເຮົາ, ແຕ່ພະອົງຊົງໃຫ້ອະໄພທຸກໆການບາບ. ພະອົງລືມໄລ ແລະ ຊ່ວຍກູ້ໄພພົນຂອງພະອົງ ແລະ ໄຖ່ພວກເຮົາໃຫ້ໄດ້ພົບກັບການຊ່ວຍເຫຼືອຂອງພະອົງ. ພະຕ່າງໆທີ່ມະນຸດສ້າງຂຶ້ນບໍ່ມີລິດເດດຫຍັງ. ພະເຫຼົ່ານັ້ນຫາຍໃຈບໍ່ໄດ້, ປະຕິບັດຫຍັງບໍ່ໄດ້, ຊ່ວຍພວກເຮົາບໍ່ໄດ້. ຂໍໃຫ້ພີ່ນ້ອງໄດ້ມອບວາງຄວາມໄວ້ວາງໃຈ ແລະ ຄວາມຫວັງໃນພະເຈົ້າຍາເວອົງດຽວ. ຢ່າເຊື່ອວາງໃຈໃນທາງອອກທີ່ມະນຸດກຳລັງສະເໜີໃຫ້ເຮົາ, ທາງອອກທີ່ພະຂອງທາງໂລກກຳລັງບອກວ່າເຮົາຕ້ອງເຮັດຫຍັງ, ເພາະພະເຈົ້າຜູ້ດຽວຄືຜູ້ຈະນຳຄວາມລອດພົ້ນ ແລະ ການຟື້ນຟູໃນສິ່ງທີ່ແຕກຫັກໃຫ້ກັບມາຄືນດີກັນໄດ້. ພະເຈົ້າບໍ່ເປັນພຽງແຕ່ຊ່ວຍກູ້ ແລະ ໄຖ່ເຮົາຍ້ອນລິດທານຸພາບຂອງພະອົງ. ຢູ່ຂໍ້ທີ 24 ພະເຈົ້າຍາເວ ພະຜູ້ໄຖ່ຂອງເຈົ້າກ່າວວ່າ, ແມ່ນເຮົາທີ່ເປັນຜູ້ໄດ້ສ້າງເຈົ້າ, ເຮົາຄືພະເຈົ້າຍາເວທີ່ສ້າງສັບພະທຸກສິ່ງທັງຫຼາຍ, ແມ່ນເຮົາແຕ່ຜູ້ດຽວທີ່ໄດ້ກາງຟ້າສະຫວັນອອກ. ເມື່ອເຮົາໄດ້ສ້າງແຜ່ນດິນໂລກຂຶ້ນມາ, ບໍ່ມີຜູ້ໃດເລີຍທີ່ໄດ້ຊ່ວຍເຫຼືອເຮົາ. ພະເຈົ້າຜູ້ດຽວຄືຜູ້ສ້າງ, ຄືຜູ້ນຳພາ, ຄືຜູ້ເອີ້ນເອົາໄພ່ພົນຂອງພະອົງໃຫ້ເຂົ້າມາໄດ້ຮັບການຄືນດີກັບພະບິດາ. ພະເຈົ້າຜູ້ດຽວຄືຜູ້ທີ່ປ່ຽນແປງຈິດໃຈທີ່ເປັນແຂງກະດ້າງຂອງເຮົາໃຫ້ກາຍເປັນຈິດໃຈທີ່ເປັນເນື້ອໜັງທີ່ພ້ອມທີ່ຈະເຊື່ອຟັງພະອົງ. ພະເຈົ້າຜູ້ດຽວທີ່ຈະປ່ຽນແປງຊີວິດຂອງມວນມະນຸດໄດ້. ພະເຈົ້າຜູ້ດຽວທີ່ຈະຕື່ມເຕັມພະສັນຍາຂອງພະອົງ, ເພາະແຜນການຂອງພະເຈົ້າບໍ່ເຄີຍລົ້ມເຫຼວ. ເອສາຍາບົດທີ 55 ຂໍ້ທີ 11 ສະນັ້ນຖ້ອຍຄຳທີ່ເຮົາໄດ້ກ່າວໄປກໍເຊັ່ນດຽວກັນ, ຄືຈະບໍ່ກັບຄືນມາຫາເຮົາໂດຍສູນເປົ່າ. ສິ່ງທີ່ພະອົງກ່າວໄວ້ມັນເກີດຂຶ້ນ. ເມື່ອພະເຈົ້າກ່າວໄວ້ໃນປະຖົມມະການ, ຂໍໃຫ້ມີແສງແຈ້ງ, ກໍມີແສງແຈ້ງ. ພະອົງກ່າວສິ່ງດັ່ງນັ້ນຈະບໍ່ສູນເປົ່າ, ມັນຈະສຳເລັດຕາມທີ່ພະອົງໄດ້ວາງແຜນການ ແລະ ທຸກສິ່ງທີ່ພະອົງໄດ້ຊົງໃຊ້ໃຫ້ໄປເຮັດນັ້ນກໍຈະເກີດຜົນຈະເລີນເກີດຂຶ້ນ. ພະເຈົ້າເລືອກເຮົາໄວ້ກ່ອນແລ້ວພີ່ນ້ອງ, ກ່ອນທີ່ເຮົາຈະໄດ້ຊີວິດຈາກພະອົງ, ກ່ອນທີ່ເຮົາຈະໄດ້ເກີດມາ, ພະເຈົ້າເລືອກພວກເຮົາໄວ້ແລ້ວ. ພະຄຳຕອນນີ້ຄຸ້ນໆບໍ່ພີ່ນ້ອງ? ພະເຈົ້າເວົ້າສິ່ງນີ້ກັບເຢເຣມີຍາ. ເມື່ອພະເຈົ້າເອີ້ນລາວ, ພະເຈົ້າໄດ້ໃຫ້ຊີວິດລາວ, ພະເຈົ້າໄດ້ໃຫ້ລາວເກີດມາ ເພື່ອໃຫ້ທຸກສິ່ງທີ່ພະເຈົ້າໄດ້ໃຊ້ໃຫ້ລາວໄປເຮັດນັ້ນເກີດຜົນ, ເພື່ອໃຫ້ລາວໄດ້ກາຍເປັນຜູ້ທຳນວາຍແກ່ປະຊາຊາດທັງຫຼາຍ. ພະເຈົ້າມີແຜນການສຳລັບພີ່ນ້ອງ. ພະສັນຍາທີ່ພະເຈົ້າມີໃຫ້ກັບພີ່ນ້ອງຈະສຳເລັດເກີດຂຶ້ນໄດ້ ເມື່ອພີ່ນ້ອງເຊື່ອວາງໃຈໃນຖ້ອຍຄຳຂອງພະອົງ, ໃນການນຳພາຂອງອົງພະຜູ້ເປັນເຈົ້າ. ທຸກສິ່ງທຸກຢ່າງຈະເກີດຂຶ້ນຕາມພະປະສົງຂອງພະອົງ. ມີສິ່ງໃດແດ່ທີ່ພີ່ນ້ອງຍັງບໍ່ແນ່ນອນໃຈໃນພະເຈົ້າອົງທີ່ເຮົາກຳລັງນະມັດສະການຢູ່ນີ້? ຂໍໃຫ້ຄວາມວາງໃຈໃນພະສັນຍາຂອງພະເຈົ້າ ແລະ ໃນການນຳພາຂອງອົງພະຜູ້ເປັນເຈົ້າ, ໃນແຜນການຂອງອົງພະຜູ້ເປັນເຈົ້າ ນຳພາພີ່ນ້ອງທີ່ຈະໄດ້ເຂົ້າລົງເລິກໃນຖ້ອຍຄຳຂອງພະອົງ. ໃຫ້ພີ່ນ້ອງໄດ້ຮັບຮູ້ວ່າ ຖ້ອຍຄຳຂອງພະອົງ ແລະ ພະວິນຍານຂອງພະອົງຈະເຮັດສຳເລັດໃນທຸກສິ່ງທີ່ພະອົງໄດ້ເລີ່ມຕົ້ນຂຶ້ນໃນຊີວິດຂອງຜູ້ໃດຜູ້ໜຶ່ງ, ບໍ່ວ່າຈະເປັນການຮັກສາ, ການຊ່ວຍກູ້ ແລະ ຈຸດປະສົງໃນຊີວິດ, ພະເຈົ້າສາມາດຊ່ວຍພວກເຮົາໄດ້. ອີກເທື່ອໜຶ່ງ, ສິ່ງທີ່ເຮົາໄດ້ຮຽນໃນມື້ນີ້, ພະອົງເປັນຜູ້ຕົ້ນ ແລະ ຜູ້ປາຍ, ຜູ້ທີ່ຊົງເປັນຢູ່ນິລັນ ແລະ ມີອຳ ນາດ. ພະອົງດຳລົງຢູ່ສືບໆໄປເປັນນິດ ເພື່ອຊ່ວຍກູ້ ແລະ ໄຖ່ມະນຸດ. ພະອົງບໍ່ລືມໄຫຼພວກເຮົາ, ເພາະພະອົງເປັນພະເຈົ້າອົງຊົງຮັກ. ພະອົງພ້ອມທີ່ຈະໃຫ້ອະໄພ ແລະ ຊ່ວຍກູ້. ພະເຈົ້າຂອງເຮົາບໍ່ຄືພະອື່ນໃດ. ສະນັ້ນພີ່ນ້ອງ ເຊື່ອວາງໃຈໃນຖ້ອຍຄຳຂອງພະອົງ ແລະ ການນຳພາຂອງພະວິນຍານຂອງພະເຈົ້າທີ່ມີຢູ່ໃນຊີວິດຂອງພວກເຮົາທັງຫຼາຍ. ໃຫ້ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າ, ພວກລູກຂອບຄຸນສຳລັບການເປີດເຜີຍຕົວຕົນຂອງພະອົງເອງ ໃຫ້ພວກເຮົາໄດ້ຮູ້ວ່າພະອົງມີພະລັກສະນະແນວໃດ. ພະອົງຄືຜູ້ຕົ້ນ ແລະ ຜູ້ປາຍ. ພະອົງເປັນອັລຟາ ແລະ ໂອເມກາ. ຂອບຄຸນທີ່ພະອົງດຳລົງຢູ່ຊົ່ວນິດນິລັນ, ເຮັດໃຫ້ພວກເຮົາໄດ້ເຫັນເຖິງລິດອຳນາດຂອງພະເຈົ້າທີ່ພ້ອມທີ່ຈະຊ່ວຍໄຖ່ຖອນພວກເຮົາ, ຊ່ວຍກູ້ພວກເຮົາ ແລະ ນຳພາເຮົາໃຫ້ໄດ້ພົບການຕື່ມເຕັມໃນພະສັນຍາທີ່ພະອົງໄດ້ຊົງມີໃຫ້ແກ່ຊີວິດຂອງພວກລູກ. ຂໍພະເຈົ້າຊ່ວຍພວກລູກດ້ວຍທີ່ຈະໄວ້ວາງໃຈພະອົງເໜືອກວ່າສິ່ງອື່ນໃດ. ເຊື່ອວາງໃຈໃນພະເຈົ້າ, ເພິ່ງພາພະເຈົ້າພຽງຜູ້ດຽວ ແລະ ເຮັດຕາມການຊົງນຳຂອງພະອົງດ້ວຍຄວາມແນ່ນອນໃຈທີ່ເຮົາມີໃນພະເຈົ້າອົງຊົງເປັນຜູ້ຕົ້ນ ແລະ ຜູ້ປາຍ. ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ.